ທີ່ເຮົາຖາມທາງລູກເຈົ້າແລ້ວມື້ນັ້ນນະ ທາງນ້ອງຫຼານນ້ອຍວ່າ ຄ່າວໆວ່າວຽກງານ ການງານປູນນີ້ ເຈົ້າວ່າເຈົ້າເຮັດໄດ້ຢູ່ບໍ່? ໄດ້ຢູ່. ໂບກສາບກອງຊີ້ເນາະ. ໂອ້ຍ ເປັນຕາຢ້ານແທ້ ເຮັດເອົາເດ. ໂອ້ ເນາະ ກິນເຈີນພີ່ນ້ອງເອີຍ. ນ້ຳທະລັກລົງມານີ້ ນ້ຳທະລັກ ສົງໄສແຊ່ນີ້ຖ້ວມເບິດນີ້ ນ້ຳນີ້ ແຕ່ວ່າມັນຊຶມລົງຊື່ໆ. ເອົາ ປ້າ. ເນາະ ກໍຖືວ່າຕັດພາບມາກໍຢູ່ ນະ ສະຖານທີ່ເລີນເນາະ ໜ້າບ້ານເຮືອນຊານຂອງທາງນ້ອງຫຼານ້ອຍ ແລ້ວກໍເຊື່ອມໂຍງໄປຕິດກັບອັນທີ່ດິນຂອງທາງອາເດຍເນາະ. ມາເບິ່ງນຳກັນ ທີ່ດິນກໍຫຼັງຈາກປັບໜ້າດິນໄປສົດໆໝາດໆ ແລະ ມື້ຄືນນີ້ຟ້າຝົນຕົກລົງກະໜ່ຳຢ່າງແຮງພີ່ນ້ອງເນາະ. ຈະບໍ່ແມ່ນນ້ຳຂັງເປັນບໍ່ຄືລ້ຽງປາແລ້ວບໍ່ຈັກເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເອີຍເນາະ. ເອົາ ມື້ນີ້ກະຈະມາຖາມທາງພໍ່ນ້ອງຫຼານ້ອຍນີ້ແຫຼະພີ່ນ້ອງເນາະ ກ່ຽວກັບຊ່າງເນາະ ເພາະວ່າເຮົາກະຖາມແລ້ວກ່ອນໜ້າ ຄືທາງນ້ອງຫຼານ້ອຍແຫຼະວ່າ ພໍ່ລາວເຮັດວຽກເຮັດງານນີ້ກະ ບ້ານເຮືອນຊານນີ້ກະວ່າເຮັດເອງເນາະ. ກໍຖືວ່າໃນງານປູນນີ້ກະງານລະອຽດຢູ່ພີ່ນ້ອງເອີຍເນາະ ບ້ານເຮືອນຊານລາວນີ້ແຫຼະເນາະ. ກໍເລີຍຈະມາຖາມພູດຄຸຍເນາະ ທາງຫາໃຫ້ລາວມີລາຍໄດ້ແດ່ແຫຼະພີ່ນ້ອງເນາະ ວ່າໃຫ້ໄປເຮັດຫ້ອງນ້ຳບ້ານນ້ອງນ້ອຍຢູ່ບ້ານສີກີພີນນີ້ແຫຼະພີ່ນ້ອງເນາະ. ຫ້ອງນ້ຳກະກວ້າງຍາວກະຍາວ 2 ແມັດ ແລ້ວກະກວ້າງ 2 ແມັດ 50 ເນາະ ຕາມທີ່ເຮົາເຄີຍເຮັດມາແຫຼະພີ່ນ້ອງເນາະ. ທັງສາບທັງເທພື້ນ ຖືວ່າພ້ອມໃຊ້ງານເບິດຫັ້ນແຫຼະພີ່ນ້ອງເອີຍ ພ້ອມຕິດຕັ້ງເລີຍເນາະ. ຄັນຊິເວົ້າກະດຽວໄປຖາມທາງພໍ່ນ້ອງຫຼານ້ອຍກ່ອນ ພຸ້ນລະ ລາວກະຢູ່ເຮືອນຊານພຸ້ນແຫຼະພີ່ນ້ອງເອີຍເນາະ. ວ່າຖ້າເພິ່ນວ່າໄປເຮັດກະແມ່ນວ່າ ຖ້າຕົກລົງກະແມ່ນວ່າຫຼັງສົງການ ຖ້າວ່າເພິ່ນບໍ່ເຮັດ ເຮົາກະຈັ່ງຊິໄດ້ຫາຊ່າງໃໝ່ໄປດຳເນີນການຫັ້ນນະພີ່ນ້ອງເນາະ. ເອົາ ຫັ້ນແຫຼະພີ່ນ້ອງເອີຍເນາະ ໄປພູດຄຸຍນຳກັນວ່າເພິ່ນຊິເອົາລາຄາເທົ່າໃດເນາະ ເພາະວ່ານຳບໍ່ຊຽງນີ້ມີຢູ່ ງົບທາງອັນຫ້ອງນ້ຳນ້ອງນ້ອຍນີ້ມີຢູ່ 5 ລ້ານກັບ 7 ແສນກີບເນາະ. ຈຳນວນນີ້ກໍຈະແບ່ງເອົາໄວ້ຄ່າຊ່າງ ແລະກະສ່ວນທີ່ເຫຼືອກໍຊື້ໄມ້ນຳແດ່ເນາະ ເພາະວ່າທາງບ່າວບຸນສາລະວັນນີ້ກໍວ່າມີຢູ່ຈຳນວນ 5,000 ບາດ ແລ້ວກໍຊິແບ່ງເປັນສັງກະສີ ຫຼືວ່າຊື້ຕະປອກຕະປູເປັນໄມ້ພວກນີ້ແຫຼະພີ່ນ້ອງເນາະ ສິ່ງທີ່ມັນຂາດຢູ່ເນາະ ສົມທົບຊ່ອຍກັນເນາະ. ຖ້າວ່າຍັງຂາດກໍຂາດບໍ່ຫຼາຍດອກພີ່ນ້ອງເນາະ ສຳລັບທາງງົບຫ້ອງນ້ຳ. ເອົາ ໄປພຸ້ນແຫຼະພີ່ນ້ອງ ພູດຄຸຍນຳກັນເນາະ. ເອົາ ອັນນີ້ໃນເຮືອນລາວກໍລາວເຮັດເອງພີ່ນ້ອງເນາະ ເຮັດເອງ ໂບກເອງ ສາບເອງ ຫ້ອງນ້ຳຫ້ອງໃນເນາະ. ອັນນີ້ກໍເຮັດ ກໍພໍໄດ້ໃຊ້ໃນຊົ່ວຄາວ. ເອົາ ເອົາໄດ້ເນາະ ຫາເບິ່ງກ່ອນເປັນຈັ່ງໃດ. ຫ້ອງຄົວລາວເນາະ ແລ້ວຮຽບຮ້ອຍໄດ້ນີ້ ໂກງມາທາງພີ້ກ່ອນ. ໂອ້ ເນາະ ຢູ່ເຮືອນຢູ່ບໍ່? ສຽງຕ່ຳຫຍັງເນາະບາດນີ້. ຫ້ອງຄົວເນາະ ໄວດີດອກເນາະ. ຖືວ່າເຮັດແລ້ວ ແລ້ວກໍແມ່ນວ່າຝົນຕົກລົງທົດສອບເລີຍນະ ນີ້ກະ. ນີ້ຝົນຕົກເນາະ ຜູ້ນ້ຳຖ້ວມ ມີແຕ່ນ້ຳໄຮ່ນົງໄຮ່ນາພີ່ນ້ອງເອີຍ. ເອົາເນາະ ອັນນີ້ມີໂຮງສີເຂົ້າ. ເອົ້າ ຜູ້ບ່າວມາແຕ່ໃສນະ? ບໍ່ອະ? ເອົາ ສະບາຍດີອ້າຍເດີ. ເອົາ ນັ່ງລົງກ່ອນກໍໄດ້ເນາະ. ມີຫຍັງໄດ້ຫຍັງກິນນະນະ? ມີມັນ ຂອງຫວານບໍ່? ລູກຊາຍກົກອາເລຍໄດ້ນີ້ເນາະ. ລູກຊາຍກົກອາເລຍເລີຍ. ເປັນກຳມະກອນນີ້ໄດ້ຢູ່ບໍ່ຈັກນີ້ກໍເນາະ. ໄດ້ ເປັນຜູ້ຊ່ອຍເນາະ. ໂອເຄ ຄັນວ່າບອກລາວກໍເຮັດວຽກມັນໄດ້ຢູ່ເນາະ. ມັນຫຍັງມັນຄືຂາວແນວນັ້ນນະ? ລວກຊື່ໆ ແນວນີ້ ແບບບໍ່ໄດ້ຕົ້ມເລີຍນີ້ແຫຼະ. ມັນບໍ່? ເອີ ມັນເຂົາບົດແລ້ວ. ແຕ່ວ່າກໍສຸກຢູ່ລະວ່າເນາະ. ກິນ ກິນ. ຍັງບໍ່ສຸກເລີຍນີ້. ເອີ ເອົາເນາະ ອັນເຈົ້າວ່າງຢູ່ບໍ່? ຊ່ວງນີ້ເຮັດຫຍັງຊ່ວງນີ້ນະ? ບໍ່ໄດ້ເຮັດຫຍັງ ເຮັດປູກມັນນັ້ນແຫຼະ. ປູກມັນບໍ່? ເອີ ປູກມັນທຳມະດານະ ຢ່າງໜ້ອຍໜຶ່ງນະ ບໍ່ມີກົກເລີຍ ໝົດເລີຍ ກົກເລັກນ້ອຍປູກກໍໄດ້. ອໍ ເອົາໄປນຳພາໃຫ້ເຂົາປູກ ປູກເອົາຢ່າງໜ້ອຍໜຶ່ງ. ປູກມັນ ແຕ່ວ່າມັນບໍ່ມີກົກເນາະ. ກໍເລີຍໂຈະກ່ອນບັດນີ້ເນາະ. ໂຈະ. ເອີ ໂດຍ ເອົາເນາະ ພໍດີເຮົາຖາມທາງລູກເຈົ້າແລ້ວມື້ນັ້ນນະ ທາງນ້ອງຫຼານ້ອຍວ່າ ຄ່າວໆວ່າວຽກງານ ການງານປູນນີ້ ເຈົ້າວ່າເຈົ້າເຮັດໄດ້ຢູ່ບໍ່? ໄດ້ຢູ່. ໂບກສາບກອງຊີ້ເນາະ ແບບຕິດຕັ້ງຫຍັງແລ້ວເບິດເລີຍຫັ້ນແຫຼະ ຄັນຊິເວົ້າກະ ພໍໄດ້ຢູ່ເນາະ. ໄດ້ຄືເຮົາຫັ້ນແຫຼະ. ບໍ່ໄດ້ກໍຄືວ່າໄດ້ໄດ໋ ແຕ່ວ່າເຮືອນນີ້ເຈົ້າບໍ່ເຮັດ? ເອີ ເຮົາເຮັດ. ເອົາ ບໍ່ໄດ້ຈ້າງບໍ່? ໂອ້ ເຮັດເອງອັນນີ້ເນາະ. ຄັກຢູ່ຊັ້ນ. ພໍດີວ່າຕ່າງຢາກຫາທາງ ຄັນວ່າເຈົ້າວ່າງນະ ກໍຕ່າງວ່າຢາກໃຫ້ຫາລາຍໄດ້ໃຫ້ເຈົ້າເພີ່ມ. ພໍດີເຮົາມີເຄສໜຶ່ງຢູ່ບ້ານສະກີພີນນີ້ແຫຼະ ກ່ຽວກັບຫ້ອງນ້ຳ. ນ້ອງນ້ອຍທີ່ວ່າແມ່ລາວຕາບອດ ກໍພໍ່ລາວແຂງກຸດຫັ້ນແຫຼະ ເຈົ້າເບິ່ງຢູ່ບໍ່? ຕິດຕາມຢູ່ບໍ່? ນັ້ນແຫຼະ ເຄສນັ້ນແຫຼະ. ເຫັນຢູ່ລາວ. ເອີ ນັ້ນແຫຼະ ບັດນີ້ກໍເລີຍ ອັນນີ້ເຮົາກໍເລີຍຢາກມາຖາມເຈົ້າວ່າ ຢາກໄປເຮັດນຳຢູ່ບໍ່ຫ້ອງນ້ຳ? ເຈົ້າຮັບເອົາ ແລ້ວກໍເຈົ້າກໍຫາລູກທີມໄປເຮັດ ກໍແລ້ວແຕ່ເຈົ້າຊິຈັດແຈງເອົາ. ໄດ້ຢູ່. ເອີ ໄດ້ຢູ່ບໍ່ພໍ່? ໄດ້. ເພາະວ່າເສົາທັງອັນນັ້ນກໍທັງທໍ່ທັງຫຍັງກໍມີໄປແລ້ວ ອັນເຂົາເຈົ້າຂຸດຮຽບຮ້ອຍແລ້ວນັ້ນນະ. ຂຸດແລ້ວ ມີແຕ່ກໍ່ຊື່ ມີແຕ່ວ່າເຮົາເອົາທໍ່ລົງແລ້ວກະແຕ່ງຈັກໜ້ອຍກໍເອົາທໍ່ລົງ ກໍແມ່ນວ່າຂຸດຝັງເສົາເລີຍນະ. ເອີ ກໍ່ເລີຍ. ກໍ່ຕັ້ງຂຶ້ນແລ້ວກະທັງເທພື້ນ ທັງສາບ ທັງໂບກ ຕິດຕັ້ງແລ້ວເບິດເລີຍຫັ້ນແຫຼະ. ພ້ອມໃຊ້ງານຫັ້ນແຫຼະ. ເປັນວົງກົບປະຕູໜ້າຕ່າງອີ່ຫຍັງຫັ້ນແຫຼະ. ອັນປະມານຄວາມກວ້າງຄວາມຍາວກໍ 2 ແມັດ. ຍາວນີ້ 2 ແມັດ ແລ້ວກະກວ້າງ 2 ແມັດ 50 ເນາະ. ກວ້າງ 2 ແມັດ 3 ແມັດບໍ່? ບໍ່ ບໍ່ຮອດ 3 ກວ້າງນະ 2 ແມັດ 50. ຍາວ ຍາວກະ 2 ແມັດ ເຮັດຫ້ອງດຽວ ແລ້ວກະ ຫ້ອງດຽວຊື່ ຫ້ອງດຽວ ໂລ່ງໆເລີຍ. ເອີ ແລ້ວນັ້ນບໍ່ໄດ້ກັ້ນອ່າງກັ້ນຫຍັງດອກ ມີແຕ່ວ່າຕໍ່ກັອກຕໍ່ຫຍັງໃຫ້ລາວ ແລ້ວກະອັນໃຫ້ລາວຊື້ກະຖັງມາໃຫ້ລາວເປີດເອົາ ມັນຈັ່ງໂລ່ງຫັ້ນນະ. ໂອ້ ຜູ້ເນາະ ມາໄດ້ທາງນັ້ນເນາະ. ໄດ້ຢູ່. ໄດ້ຢູ່ແມ່ນບໍ່ພໍ່? ຄັນວ່າໄດ້ແລ້ວກະລາຄາເດ້ຊະ? ຈັກວ່າ ເຮັດແບບຊີ້ນີ້ ລາຄາເທົ່າໃດລູກຈະໃຫ້? ເອີ ແຕ່ຕາມທີ່ເຮົາເຄີຍເຮັດມາກະ ທັງແລ້ວທັງຫຍັງແລ້ວເບິດເລີຍນີ້ 4 ລ້ານ 4 ລ້ານກີບ. ຄືເຮັດຫ້ອງນ້ຳຢູ່ບ້ານແກ້ງຈອງນີ້ກະເພິ່ນກະເອົານຳ 4 ລ້ານ ຈົນແລ້ວເບິດແລ້ວ ແຕ່ວ່າຈັກມື້ວັນເວລາກະຂຶ້ນຢູ່ກັບຊຸມເຈົ້າວ່າຊິເຮັດໄວຫຼືຊ້າ. ຖ້າເຈົ້າເຮັດໄວກະແລ້ວໄວ ຖ້າເຮັດຊ້າກະແລ້ວຊ້າເນາະ. ແຕ່ວ່າແລ້ວໄວກະດີນະ ກະຂຶ້ນຢູ່ກັບຊຸມເຈົ້າ. ແລ້ວໄວ. ບໍ່ຢາກຊ້າເດ້ ໄວເດ້. ຫັ້ນ ໂອ້ຍ ຄັກແລ້ວຊະເນາະ. ເອີ ແຕ່ຫ້ອງນ້ຳຈວນກີ້. ເອີ ຫ້ອງນ້ຳມັນນັ້ນເດ້ເອື້ອຍ ບ້ານນ້ອງນ້ອຍເດ້ ຢູ່ສະກີພີນນີ້ເດ້. ຈັກຫ້ອງເນາະ? ຫ້ອງດຽວ ຫ້ອງດຽວ. ກວ້າງນັ້ນ 2 ແມັດ ຍາວກະ ເອີ ບໍ່ແມ່ນ ກວ້າງນະ 2 ແມັດ 50 ຍາວນະ 2 ແມັດ. ພໍດີໃຊ້ຫັ້ນແຫຼະ ບໍ່ໄດ້ກໍ່ອ່າງກໍ່ຫຍັງດອກ ມີແຕ່ວ່າເຮົາກໍ່ຂຶ້ນແລ້ວກະສາບໂບກ ແລ້ວກະເທພື້ນຕັ້ງໂສໂຄກ ແລ້ວແມ່ນວ່າຕິດຕັ້ງປະຕູກະແມ່ນ ບໍ່ໄດ້ທາສີທາຫຍັງເນາະ. ບໍ່ ທາສີທາຫຍັງນັ້ນຈັ່ງວ່າກັນອີກເທື່ອໜຶ່ງນະ ເພາະວ່າເຮົາເຮັດຕາມງົບເດ້. ງົບບໍ່ມີມັນກະໄປຕໍ່ບໍ່ໄດ້ເດ້ເນາະ. ໄປບໍ່ໄດ້ເຊີງ. ແມ່ນ ເອົາໂຕນີ້ 5 ລ້ານບໍ່ໄດ້ບໍ່? ຮະ? 5 ລ້ານ. 5 ລ້ານຕິ? ໂອ້ ຄັນ 5 ລ້ານ ມັນກໍຕ້ອງເພີ່ມຂຶ້ນໄປອີກໄດ໋ຊະນີ້. ນ້ຳຕານເຮົາມັນດາ ກະຢາກ ກະຢາກ ເຮົາເທື່ອຈ້າງມາແຕ່ເກົ່ານັ້ນ 4 ລ້ານ 4 ລ້ານແຫຼະ ແຕ່ວ່າຖ້າວ່າເຮັດງານດີ ງານໂອເຄ ກໍຕັ້ງເທື່ອຜູ້ໃຫຍ່ເພິ່ນເຫັນ ເພິ່ນອາດຈະໃຫ້ໂບນັດ ກໍອີກທີໜຶ່ງເນາະ ແມ່ນບໍ່ລະ? ແຕ່ວ່າໃນຈ້າງນີ້ ເຮົາຈ້າງໃນລາຄານີ້ຫັ້ນນະ. ຈ້າງໄປກ່ອນເລີຍ. ຈ່າຍດ້ວຍໃຫ້ ຕາຮັບເໝົາ ເຮັດຮັບເໝົາໃຫ້ມັນແລ້ວໄວ. ກໍແລ້ວແຕ່ເຈົ້າວ່າຊິເອົາລູກທີມໃຜ ເອົາຄົນເປັນນັ້ນແຫຼະໄປຊ່ອຍກັນ. ເຮັດໄປກໍຕະເບີບ. ເຮົາເຮັດແຕ່ເກົ່າຊ່ຳນີ້ກໍມີແຕ່ຈ້າງ 4 ລ້ານຫັ້ນແຫຼະ. ໄດ້ ໄດ້ ໄດ້. ຄັນວ່າພໍ່ບໍ່ເຮັດກໍເຮົາກໍຊິຫາຜູ້ໃໝ່ອີກຫັ້ນນະ. ວ່າ ບໍ່ ເຮົາມາຖາມກ່ອນ ແລ້ວກໍຫຼັງສົງການຊະ. ເພາະວ່າໄມ້ກໍຍັງບໍ່ທັນໄດ້ສົ່ງໄປ ເຂົາເຈົ້າປິດ. ຄັນແລ້ວເຄື່ອງຫັ້ນລະ ໃຫ້ລູກບອກຫັ້ນ. ຮະ? ຄັນເຄື່ອງຄົບຫັ້ນ ໃຫ້ລູກບອກໄປເຮັດ. ແມ່ນ ເວລາເຄື່ອງນັ້ນຄົບແລ້ວ ປະມານ 90% ແລ້ວ ຍັງຂາດແຕ່ໄມ້. ຂາດແຕ່ໄມ້ ໄມ້ກັບຫຼັງຄາ ແຕ່ວ່າເຮົາຂຶ້ນມາພຸ້ນແລ້ວຈັ່ງອັນນີ້ນະ ເພາະວ່າປູນແຮ່ຊາຍ ແລ້ວກໍດິນບລັອກນັ້ນມີຄົບໝົດແລ້ວນະ. ຄົບແລ້ວ ແຕ່ເຮັດນັ້ນ ມີແຕ່ວ່າຄັນນັ້ນກໍໄປຂຸດເນາະ ເອົາທໍ່ລົງຊັ້ນກະ ເອົາທໍ່ລົງຫັ້ນແຫຼະ ທໍ່ນະມີຢູ່ສີ່ ລົງແຖວດຽວເອົາ ສີ່ທໍ່ ສີ່ທໍ່. ບໍ່ແພໂຕລົງແລ້ວ ບໍ່ແພ. ຮະ? ບັດເອົາລົງບໍ່? ບໍ່ ບັດເອົາລົງ ເອົາຄົນແຖວບ້ານຫັ້ນກໍໄດ້ ພີ່ນ້ອງເຂົາເຈົ້າກໍຫຼາຍຢູ່ ຊ່ອຍກັນ ບອກເຂົາເຈົ້າຫັ້ນນະ ບໍ່ຍາກດອກ ຕ່າງຊ່ອຍກັນ. ເອົານັ້ນເລີຍ ຈູນັ້ນເທຕະ ເອົາ ຄືວ່າລູກໄປຫຼິ້ນປີໃໝ່ກັບລາວ ຢາກເຮັດກໍເຮັດໄດ້ເຫຼືອ? ໄດ້ ແຕ່ວ່າວາງແບບມາຕິ ເຮົາກໍບໍ່ຮູ້ນຳບາດນີ້ວ່າລາວຊິຕັ້ງຈຸດມຸມໃດໃຈໃດ ເພາະວ່າເຂົາເຈົ້າກັບພໍ່ແມ່ກໍຕາບອດ ບາດນີ້ຈັກຊິເຮັດຈັ່ງໃດນະ. ຄັນວ່າເປັນໄປໄດ້ກໍມີແຕ່ຢາກໃຫ້ເອົາທໍ່ລົງກ່ອນກໍໄດ້ເນາະ ເອົາແຕ່ທໍ່ລົງ ແລ້ວກໍຫຼັງຈາກເຮົາມາຈົບວັນສົງການ 17 ຈັ່ງຊີ້ ເຮົາກໍຊິເດີນທາງຂຶ້ນມາ ແລ້ວກໍຈັ່ງມາເບິ່ງນຳກັນ. ຊັ້ນກໍໄດ້ເນາະ. ອັນວ່າເອົາທໍ່ຫຍັງ ເຈົ້າກໍຄຸຍກັບທາງເຈົ້າຂອງເຮືອນຊານນັ້ນແຫຼະ ເພາະລາວກໍມີລູກຊາຍຢູ່ ໃຫ້ເຂົາເຈົ້າເອົາລົງຊອຍເນາະ. ເຈົ້າຫຍັງກະ ໂອເຄ ຕາມນັ້ນແຫຼະເນາະພໍ່ເນາະ ຫຼືວ່າຄັນວ່າບໍ່ຢາກອັນນັ້ນກໍແມ່ນຫຼັງສົງການຈັ່ງວ່າກັນກໍໄດ້ເນາະ ວ່າເຮົາຢາກເບິ່ງໜ້າງານນຳແດ່ນະ. ເຮົາຢາກເບິ່ງໜ້າງານນຳແດ່ ລູກມາແລ້ວ ໂດຍ ຂ້ອຍເຮັດ ຈັ່ງວ່າກັນກໍໄດ້ຊະເນາະ. ວຽກ ສົມມຸດວ່າເຮືອນນີ້ມັນເປັນເຮືອນທຳມະດານີ້ ແມ່ກໍໃຫ້ລາວເຮັດຢູ່ ແຕ່ເກົ່ານີ້ລາວເຄີຍເຮັດ ເຄີຍກໍ່ສ້າງ ອັນນີ້ລາວມັນເຖົ້າແລ້ວ ເຮັດໄຮ່ເຮັດສວນກໍຫຼາຍເຕີບແລ້ວ ເນາະ ແຕ່ບໍ່ໃຫ້ລາວເຮັດ ອັນນີ້ວຽກມັນນ້ອຍ ຄັນລາວຢາກເຮັດກໍລະໃຫ້ລາວເຮັດ ລາວເຮັດໄດ້. ແຕ່ເກົ່າບໍ່ໄດ້ອອກສວນມັນຕອກມັນຕົ້ນ ລາວລ້ຽງລູກມີແຕ່ເຮັດກໍ່ສ້າງນັ້ນແຫຼະ. ເຮັດກໍ່ສ້າງເນາະ. ໂອ້ຍ ອັນນີ້ 2-3 ປີນີ້ລູກໃຫຍ່ແລ້ວ ພາລູກເຮັດສວນ. ເບິ່ງເນາະ ຄັນວ່າເຮັດວຽກກໍ່ສ້າງງານໂອເຄ ກໍຫາລູກທີມເນາະ ອາດຈະໄດ້ເຮັດເຮືອນກໍເປັນໄດ້ເນາະ. ເຮັດເຮືອນ ເຮືອນອາດຽນນີ້ກໍບໍ່ແນ່ໄດ້ເນາະ ຢູ່ໃກ້. ໂອ້ຍ ເຮືອນມັນບໍ່ຄືເຮືອນນ້ອງນ້ຳນີ້ ເພິ່ນເຮັດໄດ້ ຄັນຄືເຮືອນນ້ອງນ້ຳນີ້ຄົນເມືອງ. ມັນຕ້ອງໃຊ້ເວລາເນາະ. ເອົາ ອັນນັ້ນຈັ່ງວ່າກັນ. ທຳມະດານີ້ຂ້ອຍໃຫ້ລາວເຮັດ ຄັນເຮືອນມັນງາມນີ້ວຽກຫຼາຍ. ຍັງໜຸ່ມຢູ່ ອາຍຸເທົ່າໃດເຈົ້າ? ເກີດ 68. 60 ປາຍເລີຍ. 50 ປາຍ. ອໍ ຫາ ປະມານເທົ່າໃດບໍ່ 54? 55 56 ນະ. 55 14 ເນາະ ປະມານຊ່ຳພໍ່ຕາພໍ່ຊຽງນັ້ນແຫຼະພີ່ນ້ອງເອີຍ ປະມານ 54 55 ເນາະ. ລາວໄດ້ຫຼານກະອາຍຸຊ່ຳກັນກັບຫຼານນ້ອຍເລີຍ. ປຸກໂທຫຍັງເປັດ. ໂດຍ ເອົາ ຊັ້ນມີແຕ່ວ່າ ຄັນວ່ານັ້ນກໍຫຼັງສົງການກໍໄດ້ເດີພໍ່ເດີ. ຫຼັງສົງການນີ້ຈັ່ງເຮົາຊິມາເບິ່ງນຳກັນອີກເທື່ອໜຶ່ງ. ໂອ້ ມີຫຍັງນະ? ອໍ ໄຫຼເດ້ເນາະ. ມັນເບຣກຢູ່ແລ້ວ. ຄາດມັນຫ້ຽນບໍ່ຈັກບໍ່? ໄປປ່ຽນຄາດໃໝ່ເທື່ອກະ ວ່າລົດນີ້ເບຣກ ຄາດ. ລົດອັນນີ້ມັນເບຣກບໍ່ຄ່ອຍມີນະ ຢູ່ນຳຄາດເດ້ນີ້ນະ. ໄຖ ຢູ່ ຍັງຢູ່ຄາດ. ຫັ້ນແລ້ວ ອັນໃໝ່. ຄັນເຫຼັກນີ້ແຫຼະ. ໄປຕາມນັ້ນເລີຍສະພໍ່ເດີ ມີແຕ່ວ່າພຸ້ນລະ ດັງສົງການເນາະ. ເຮົາຊິເຂົ້າໄປເບິ່ງທາງອາເດຍກ່ອນ. ມາແຕ່ໄຮ່ນະ. ໂດຍ ໂດຍ ເອົາເນາະ ເບວຂ້າງໜ້ານີ້ເບວ. ໂອ້ ມັນເບິດແລ້ວບໍ່ຈັກນະ. ເຮັດ ອາເດຍສອງເຮັດ ວາງເດີ ຖອຍ ຖອຍ ເຮັດ ໜຶ່ງ ສອງ ໂອ້ ໂອ້ຍ ເປັນຕາຢ້ານແທ້ ເຮັດ ອາເດຍ ໂອ້ ລໍ້ນີ້ ໄປ ນັ້ນແຫຼະເນາະ ຕາມນັ້ນແຫຼະພີ່ນ້ອງເອີຍເນາະ ມາພູດມາຄຸຍ ຫ້ອງນ້ຳກໍຊິນີ້ແຫຼະພີ່ນ້ອງ ປະມານນີ້ແຫຼະເນາະ ແຕ່ວ່າຍົດນີ້ຈັກໜ້ອຍ ຍາວ 2 ແມັດ ກວ້າງ 2 ແມັດ 50 ເນາະ ຕາມທີ່ເຮົາພູດຄຸຍກັບທາງທີມງານທີ່ມີສ່ວນຮ່ວມນຳກັນ. ໂອ້ໂຫ ຫຍັງອັນນີ້ ໄປພຸ້ນແຫຼະອັນນີ້ເນາະ ດິນເຈີນພີ່ນ້ອງເອີຍ ນ້ຳທະລັກລົງມານີ້ ນ້ຳທະລັກ ສົງໄສແຊ່ນີ້ຖ້ວມເບິດນີ້ ນ້ຳນີ້ ແຕ່ວ່າມັນຊຶມລົງຊື່ໆນີ້ພີ່ນ້ອງເນາະ ມັນຊຶມລົງໄປໃນນີ້. ເປັນຈັ່ງໃດເນາະ ອາເດຍ ຢູ່ຢູ່ບໍ່ ໄປໄຮ່ແລ້ວບໍ່ຈັກ. ຈຶບ ຫຍັງນີ້ ມາເຫັນໝໍ້ຫຍັງອີກນີ້. ຍັງລົດເພິ່ນຈອດຫຍັງ. ໂອ້ ອາເດຍ ສະບາຍດີ. ຕົ້ມຫຍັງອັນນີ້ນະ? ເອີ ຕົ້ມຜັກ. ໂອ້ ເອົາ ເອົາ ເປັນຈັ່ງໃດອັນນີ້ ໄດ້ຫຍັງກິນອັນນີ້ນະ? ໜໍ່ໄມ້. ໂອ້ຍ ໜໍ່ໄມ້ກໍຄືໄດ້ໜ້ອຍແທ້. ມີຫຍັງໃສ່ເຮັດຫຍັງນະ ຊ່ວຍເຂົ້າ. ໂອ້ໂຫ ຕຳບໍ່ບາດນີ້ ສຸບບໍ່? ໄປໃສມາມື້ນີ້? ຮະ? ໄປຢູ່ໄຮ່. ໄຮ່ບໍ່? ຢູ່ເບິ່ງແລ້ວບໍ່ ດິນໃໝ່ນັ້ນ ນ້ຳຖ້ວມເບິດແລ້ວຫະ. ໂອ້ຍ ເສົານ້ຳອອກໄປໄດ້ ເສົາເຈົ້ານະ ໄປເບິ່ງແລ້ວບໍ່? ນ້ຳຝົນຕົກມື້ຄືນນີ້ ນ້ຳທະລັກເອົາໄປແຕ່ເສົາ ບໍ່ມີຈັກຕົ້ນເລີຍ. ເຂົາເຫັນແລ້ວ ເຂົາໄປແຕ່ເຊົ້າ. ຮະ? ໄປເບິ່ງຢູ່ບໍ່? ເຂົາໄປແຕ່ເຊົ້າ ເຂົາໄປ. ຊ່ວຍເຂົ້າພີ່ນ້ອງເນາະ. ໂອ້ຍ ເອົາ ເອົາ ນີ້ ລົມແຮງໂພດ. ແຮງແລ້ວ ຝົນຕົກແຮງມື້ຄືນນີ້. ເຮົານອນຢູ່ກະຈາດ. ນອນຢູ່ກະຈາດ. ໂດຍ. ຢູ່ຕູບນ້ອຍຫັ້ນບໍ່? ໂດຍ. ຢູ່ໃຕ້ຕາລ່າງຜ້າກະຈາດນະ. ໂດຍ. ອັນນັ້ນເຮົານອນມືດມື້. ເອົ້າ ຄືນນີ້ ຢູ່ນີ້ເປັນຫຍັງນະ? ລົມມັນຢາກໄປ ຢາກໄປ ໂອ້ຍ ນອນບໍ່ໄດ້ບໍ່? ນອນຢູ່ພຸ້ນ. ລູກເມຍແລ້ວ ນອນຢູ່ພຸ້ນໝົດ ຢູ່ບ່ອນກະຈາດ. ເປັນຈັ່ງໃດເນາະ? ເອົາ ຊຸບຜັກອັນນີ້ພີ່ນ້ອງເອີຍເນາະ. ຊຸບຜັກ ເຮົາເອົາແຈ່ວໝາກພິກລົງໄປເລີຍ. ເອົາ ໄປເບິ່ງໄຮ່ ເອົາໜໍ່ໄມ້ໜ້ອຍດຽວ. ໜໍ່ໄມ້ບໍ່ມີ? ບໍ່ມີ. ແລ້ວບາດນີ້ ຈ້ຳແລ້ວກໍກິນບໍ່ບາດນີ້? ຜັກຫຍັງອັນນີ້ນະ? ຜັກ ຮະ? ໂອ້ ກິນງ່າຍເນາະນີ້ພີ່ນ້ອງເອີຍເນາະ. ເພາະຈັ່ງວ່າບໍ່ມີເຫື່ອມີແຮງເນາະ. ໂດຍ. ມີຊີ້ນມີໄຂ່ເລີຍ. ຜັກອັນນີ້ ເຮົາບອກແລ້ວວ່າ ໃສ ໃບບອນ ເຮັດຫຍັງອັນນີ້ນະ? ນີ້ ຊິເອົາໄປເຮັດຫຍັງ? ກິນ ກິນນີ້ ເອົາຕຳ. ໂອ້ ໃບບອນແກງໃສ່ຫອຍ ອັນນີ້ນະຈັ່ງແຊບ. ຜັກກິນ. ອັນນີ້ເຮັດຄົນລາວເທິງເລີຍ. ຜັກອີເລີດ ຜັກອີເລີດ. ເອົາລະ ເຈົ້າ ເນາະ. ເອົ້າ ຕຳຫ້ວຍເລີຍ. ວ່າຫັ້ນແຫຼະເນາະ ແວະເຂົ້າມາຫາ ບໍ່ໄດ້ມີຫຍັງອັນຊື້ມາຝາກຊ້ຳ ມີແຕ່ວ່າ ພຸ້ນແຫຼະ ບາດນີ້ອີກຫຼາຍມື້ເດີ ຊິພໍ້ກັນໃໝ່ເດີ. ໂດຍ. ພຸ້ນແຫຼະ ເມືອບ້ານກ່ອນ ບາດນີ້ເມືອປີໃໝ່ກ່ອນ ຫຼິ້ນສົງການກ່ອນເນາະ. ໂດຍ. ເອົາ ເດີນທາງກ່ອນເດີ ອາເດຍເດີ. ຢູ່ມີແຮງເດີ. ໂດຍ ໂດຍ. ປອດໄພ ຢ່າເຈັບຢ່າໄຂ້. ໂດຍ ໂດຍ ເອົາ ຫັ້ນແຫຼະເນາະ ຈັ່ງພົບພໍ້ກັນໃໝ່ພຸ້ນແຫຼະ ຫຼັງສົງການ. ໂດຍ. ຈັ່ງມາເບິ່ງວຽກງານບ້ານເຮືອນຊານລານແປ້ນນີ້ແຫຼະເນາະ. ໂດຍ. ຊ່ວງນີ້ກໍຊຸມເຈົ້າກໍເຮັດວຽກງານປົກກະຕິໂລດເດີ. ໂດຍ. ໄປໄຮ່ໄປສວນ ປູກມັນ ປູກໝາກແຕງ. ໂດຍ. ປູກໝາກສາລີ ເຂົ້າໂພດ ມີຫຍັງກໍປູກໄປໂລດ ພໍໄດ້ ໂດຍ ໄດ້ຢູ່ໄດ້ກິນໃນຄອບໃນຄົວເນາະ. ໂດຍ. ໂດຍ ໂດຍ ເອົາເນາະ ສູ້ໆເດີ ອາເດຍເດີ. ໂດຍ. ໂດຍ ເອົາ ສະບາຍດີເນາະ. ໂດຍ. ໄປຫັ້ນແຫຼະເນາະ ມາແລ້ວນ້ຳເນາະ. ໂອ້ ທາງນີ້ກໍພີ່ນ້ອງເນາະ ນັ່ງຜິງແດດ ປະຕູ ໜາວ. ໄປຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າກໍຊິໄດ້ຂໍໂຕເດີນທາງກ່ອນບາດນີ້ເນາະ. ພຸ້ນລະ ພົບເຈີນາງຢູ່ຖະໜົນຫົນທາງ ກໍຊິອັບເດດໃຫ້ພີ່ໃຫ້ນ້ອງນຳກັນເນາະ. ເມືອບ້ານເມືອຊ່ອງກ່ອນບາດນີ້ພີ່ນ້ອງເນາະ. ເອົາ ໄດ້ພູດໄດ້ຄຸຍກັບທາງພໍ່ນ້ອງຫຼານ້ອຍ ເພິ່ນກໍວ່າຊິເຮັດໃຫ້ພີ່ນ້ອງເນາະ. ແຕ່ວ່າເຮົາກໍເບິ່ງຕົວຈິງນຳກັນອີກເທື່ອໜຶ່ງເນາະ ວັນຮອດມື້ວັນເວລາທີ່ເຮົານັດໝາຍພຸ້ນແຫຼະ ຈັ່ງວ່າຈັ່ງຄຸຍນຳກັນເນາະ. ເອົາ ຄລິບນີ້ຢູ່ດີມີແຮງ ລ່ຳລວຍຄືເກົ່າຄືເດີມເດີພີ່ນ້ອງເດີ. ໂຊກດີປີໃໝ່ ສະບາຍດີປີໃໝ່ເນາະ. ບາຍບາຍເດີພີ່ນ້ອງເດີ.